ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ຍັງບໍ່ໄດ້ອອກໄປທາງໃດຢູ່. ເພີ່ມເຕີມກະທຳຄວາມສະອາດເຮືອນກ່ອນພີ່ນ້ອງ ຫຼັງຈາກທີ່ວ່າຂູດສີ ຂັດສີທີ່ວ່າມັນເປື້ອນນຳເຮືອນອອກເນາະ ທາສີແລ້ວລະ ກໍເລີຍວ່າຊິຖູເຮືອນຖູຊານພີ່ນ້ອງເອີຍ ທຳຄວາມສະອາດກ່ອນ. ແບບວ່າເຮົາດີໃຈນະທຸກຄົນເນາະ ທີ່ວ່າໄດ້ຫ້ອງຢູ່ຫ້ອງນອນເນາະ. ບານປະຕູເຮົາກໍຊື້ມາແລ້ວ ແຕ່ວ່າບໍ່ທັນໄດ້ຕິດ ລໍໃຫ້ບານປະຕູໃຫ້ມັນແຫ້ງຈັກໜ່ອຍກ່ອນ ແລ້ວກໍວ່າຊິຊື້ສີມາທາຂອບປະຕູນີ້ທຸກຄົນ ຊື້ສີມາທາຂອບປະຕູ ຊິຊື້ມາປ່ອງໜຶ່ງ ຊິໃຫ້ທາງລູກຂັດຂອບປະຕູໂຕທີ່ວ່າສີມັນຕິດນັ້ນແຫຼະນີ້ ກັບໂຕນີ້ແຫຼະນີ້ ໃຫ້ຂັດອອກສາກ່ອນ. ແຕ່ວ່າເຮົາຊິຂັດອອກ ແລ້ວກະຊິທຳຄວາມສະອາດໄປນຳ ຖ້າທຳບາດດຽວແລ້ວມັນຊິບໍ່ອອກຫັ້ນນະທຸກຄົນເນາະ. ກ່ອນອື່ນກໍຕ້ອງຂອບຄຸນທັງເອື້ອຍທັງອ້າຍເບິດທຸກຄົນເນາະ ທີ່ວ່າເຮັດໃຫ້ມີມື້ນີ້ເນາະ ທີ່ທຳໃຫ້ມີມື້ນີ້ເນາະ. ນ້ອງກໍບໍ່ຄິດບໍ່ຝັນດອກວ່າຊິຊ່ວຍຫຼາຍປານນີ້ເນາະ. ຂອບໃຈເດີເອື້ອຍອ້າຍເນາະ ທີ່ຍື່ນມືເຂົ້າມາຊ່ວຍເຮົາ ຂອບໃຈຫຼາຍໆ. ນີ້ແຫຼະ ເອົາມາແລ້ວພີ່ນ້ອງ ດຽວຊິທຳຄວາມສະອາດ. ສ່ວນທາງນີ້ກໍໄປເທພື້ນເທຫຍັງກໍລຽບຮ້ອຍແລ້ວ ໃຫ້ມັນແຫ້ງ ຈັກວ່າຊິລ້າງອອກເນາະ. ຊ່າງເພິ່ນດຳໄຮ່ດຳນາແລ້ວພຸ້ນແຫຼະ ພຸ້ນນະ ເພິ່ນຊິມາເຮັດ ຊິມາສາບໃຫ້ພຸ້ນນະ. ນີ້ແຫຼະ ທີ່ເອື້ອຍເພິ່ນມາຝາກມານຳຫຼັງ ໃຫ້ມາເຮັດໂຕນຳຫຼັງນີ້ກໍໄດ້. ຂອບໃຈຫຼາຍໆເດີເນາະ ທາງເອື້ອຍໃຈດີເພິ່ນ ທີ່ວ່າຝາກເງິນມາຕື່ມອີກ. ເອົາໄປ ຊິທຳຄວາມສະອາດເຮືອນກ່ອນ. ນີ້ແຫຼະທຸກຄົນ ຊາຍກັບກິນເຂົ້າ ກິນເຂົ້າ ແມ່ກໍເລີຍຖູຖາ ທຳຄວາມສະອາດແລ້ວ ຂັດສີແລ້ວເມື່ອກີ້ນີ້ ສີແລ້ວ. ອາກາດກໍຮ້ອນອົບເອົ້າພີ່ນ້ອງເອີຍ. ຄວາມສະອາດຖູກ່ອນ ເລັກນ້ອຍເນາະ. ທຳງານບ້ານ. ແລ້ວກໍຈັ່ງຊິຂັດສີອອກເນາະ. ມັກເອງເດ້ພີ່ນ້ອງເອີຍ ສີນີ້ກໍໄດ້ ແບບວ່າສີຂາວແຕ່ກ່ອນກໍເຄີຍເອົາມາແລ້ວນະ ມັນເປື້ອນໄວ ຄົນເຮົາຢູ່ບ້ານນອກບ້ານນາ. ອັນນີ້ໄປແດ່ ກໍຄືຊິນານເປື້ອນແດ່ຫັ້ນນະພີ່ນ້ອງ ມັນອອກສີເທົາ. ຄົນກໍວ່າບໍ່ມັກເດ້ ຄືເອົາສີມືດແທ້ພຸ້ນນະ. ບາງຄົນກໍວ່າ ເຂົ້າມາເບິ່ງ ບາງຄົນກໍ ໂອ້ ງາມເນາະ ສີເຮືອນເຈົ້າງາມເນາະ ບາງຄົນກໍ ຫຼາຍຄົນກໍມັກບໍ່ຄືກັນເດ້ເນາະ. ຄວາມມັກຄວາມຊອບນີ້ມັກຄືກັນບໍ່ໄດ້ເດ້ພີ່ນ້ອງເອີຍ. ເຊັດອອກ ພໍມັນບາງ. ໄມ້ຫຼຸດ. ຄິດບໍ່ຝັນເດ້ພີ່ນ້ອງ ວ່າຊິໄດ້ຂຶ້ນມາໄວປານນີ້ນະ. ທີແລກກໍວ່າໄດ້ຫຼັງຄາແລ້ວກໍດີໃຈແລ້ວວ່າ ທັງເອື້ອຍທັງອ້າຍເພິ່ນຊ່ອຍຫຼັງຄາແລ້ວກໍດີໃຈແລ້ວ ວ່າຊິຢຸດໄວ້ກ່ອນແລ້ວບັດນີ້ ວ່າເອົາຫຼັງຄາກ່ອນ ປີໜ້າປີໃນຄິດມາຫາໄດ້ຄ່ອຍຖົມຂຶ້ນນຳຫຼັງ ວ່າລົມກັນກັບທັງເອື້ອຍທັງອ້າຍເພິ່ນ. ວ່າຊິເຮັດຫຍັງມັນກໍໃຊ້ເງິນຫຼາຍຫັ້ນນະ. ລຳພັງໂຕເຮົາກໍມີເງິນບໍ່ຫຼາຍ ເຮັດຫຍັງກໍບໍ່ພໍແລ້ວເນາະ ເຮົາອາໄສເງິນເອື້ອຍອ້າຍເພິ່ນຊ່ວຍມາ. ພໍຫຼັງຈາກເຮັດຫຼັງຄາແລ້ວ ເອື້ອຍໃຈດີເພິ່ນວ່າ ຢາກເຮັດຫ້ອງນອນບໍ່ ວ່າ ຖາມຢາກເຮັດ ເຮົາກໍຢາກເຮັດແຫຼະເນາະ. ເພິ່ນກໍເລີຍຝາກເງິນມາໃຫ້ ຈັ່ງວ່າໄດ້ເຮັດ ພີ່ນ້ອງເອີຍເນາະ. ທາງລູກຊາຍນະເຂົ້ານອນໄດ້ພຸ້ນ ນອນສອງຄືນແລ້ວ ແມ່ວ່າໃຫ້ໃສ່ປະຕູກ່ອນ ປະຕູບໍ່ໄດ້ລາວ ອົດນອນ ອົດນອນຢູ່ພຸ້ນມາເດືອນປາຍ ຝົນຕົກແຮງບາດນີ້ ກໍເພິ່ນຊິຂຶ້ນມານອນ ຝົນຕົກແຮງນະ ມັນຮົ່ວລົງໃສ່ບ່ອນເຮືອນໄຟ ເພິ່ນກໍເລີຍ ເຮົາຂຶ້ນນອນເດີວ່າ ນອນກໍນອນວ່າ. ໄປທາງໃດເດ້ ຂີ່ລົດຈັກອອກໄປ ລູກຊາຍ. ພອນບໍ່ແຍະຕີນນີ້ນະ. ມື້ນັ້ນຝົນຕົກແຮງ ລອງພິສູດເບິ່ງວ່າ ເປັນຈັ່ງໃດ ວ່າມັນຊິຮົ່ວບໍ່? ບໍ່ຮົ່ວ ມິດຊ່ອຍມ້ອຍບາດນີ້. ລົມມາທາງນີ້ແຫຼະມື້ນະ ລົມມາຂ້າງນີ້ ແຕ່ວ່າມັນບໍ່ໄດ້ຕີເຂົ້າມານະ ມີແຕ່ວ່າອາຍມັນມາພິວໆໆໜ້ອຍໜຶ່ງ ແບບວ່າເຮືອນເຮົາມັນມີອາຍມັນເຂົ້າມາ ເຮືອນບໍ່ມີເພດານຫັ້ນນະ ມັນກໍເລີຍອາຍມັນເຂົ້າມາໜ້ອຍໜຶ່ງ ແຕ່ຝົນບໍ່ໄດ້ພະແຮງຄືແຕ່ກີ້. ແຕ່ກີ້ນີ້ ໂອ້ຍ ຖ້າໃຜເຫັນເຮືອນ ໃຜຢາກເຫັນວ່າ ຖ້າ FC ໃໝ່ເພິ່ນມາເນາະ ເພິ່ນເຂົ້າໄປເບິ່ງເຮືອນແຕ່ຄາວຖ່າຍໃຫ້ເບິ່ງເລີຍ ຈົນບໍ່ກ້າຖ່າຍແຫຼະພີ່ນ້ອງ ອາຍເພິ່ນ. ແບບເຮົາເຮັດຮາງລິນທາງກາງເຮືອນເນາະ ເວລາຝົນຕົກມາເຮົາກໍພາກັນເຊັດເຮືອນວ່າຊັ້ນ ຈົນບໍ່ໄດ້ນອນ. ບັດນີ້ຝົນຕົກມານອນສະບາຍບາດນີ້ ນອກຈາກວ່າຝົນມັນສາດມາເທິງຫົວ ບັດນີ້ມັນມີແຕ່ສາດເຂົ້າປ່ອງຢ້ຽມເລັກນ້ອຍ ກໍໄຄແດ່ຫັ້ນນະ ເພາະວ່າສ່ວນຫຼາຍລົມມັນກໍດົນໆມາເທື່ອໜຶ່ງເທິງຫົວເຮືອນ ຄືທາງນີ້ສ່ວນຫຼາຍຝົນມັນຊິມາທາງໃຕ້ຕະຫຼອດ. ໂອ້ ຄັກປານຫຍັງບາດນີ້ ຢູ່ໃນຫ້ອງ ຖູແລ້ວຢູ່ໃນຫ້ອງ. ສ່ຳນີ້ກ່ອນພີ່ນ້ອງ ເພາະວ່າຍັງຊິຂັດຂອບປະຕູຢູ່ ຂັດທີ່ວ່າສີມັນຕິດນະ ບໍ່ແມ່ນວ່າຂັດສີອອກ ຂັດສີມັນຕິດ ສີມັນຟົ້ງໃສ່ແບບ ສ່ຳນີ້ກ່ອນມື້ນີ້ ເມີນແລ້ວເນາະ. ຍັງບໍ່ໄດ້ອອກໄປຂ້າງນອກພີ່ນ້ອງເອີຍ ຢາກອອກໄປ ຢາກອອກໄປຫາຖ່າຍຄລິບຂ້າງນອກຢູ່. ເອົາປະມານນີ້ ຊິສີດນ້ຳລ້າງທາງນີ້ອີກເດ້ນີ້. ດຽວເຮົາຊິໃຫ້ເບິ່ງວ່າ ເບິ່ງກັນພີ່ນ້ອງ ນີ້ ນີ້ຂອງເຮົາ ນີ້ເປັນຈັ່ງໃດພີ່ນ້ອງ? ຄັກບໍ່? ນີ້ເດ້ ເຮືອນຂອງເຮົາ. ໃຫ້ເບິ່ງທຸກມຸມ. ແຕ່ກ່ອນນະ ທີແລກນະວ່າຊິບໍ່ເອົາຂຶ້ນຝາເດ້ ມື້ນີ້ວ່າ ໂອ້ ບັດຍາມເຮົາປັດເຮືອນປັດຊານນີ້ມັນຊິເປື້ອນ ກໍເລີຍວ່າໃຫ້ເພິ່ນເອົາຂຶ້ນຂ້າງໜຶ່ງ ເອົາເຄິ່ງໜຶ່ງ. ນີ້ຫ້ອງຢູ່ຫ້ອງນອນກໍໄດ້ ຍັງບໍ່ຢາກຟ້າວຍ່າງເຂົ້າໄປແລ້ວມັນເປື້ອນເນາະ. ມາເບິ່ງຂ້າງນີ້ກໍໄດ້ ທາງນີ້ເຮົາຖູໄດ້ນີ້. ຫ້ອງນອນ ສ່ວນບ່ອນນີ້ເນາະ ໃຫ້ເພິ່ນສາບທາງພຸ້ນແລ້ວກັນ ເຮົາຊິທາ ເພາະວ່າສີຮອງພື້ນເຮົາຍັງເຫຼືອຢູ່ໜ້ອຍໜຶ່ງ ເຮົາຊິທາແຕ່ໜ້ານີ້ ເຮົາຊິທາແຕ່ທາງໃນ ສ່ວນທາງນອກກໍບໍ່ເປັນຫຍັງ ສ່ວນທາງນອກກໍໄດ້ ນີ້ ທາງນອກເຮືອນບໍ່ໄດ້ທາດອກ ທາງນອກເຮືອນ. ອາກາດຈະມາເອົ້າຄັກແທ້ພີ່ນ້ອງເອີຍ. ດຽວຊິພາຍ່າງໄປລອບເບິ່ງເຮືອນ ເທິງຫົວເຮືອນກ່ອນ. ປິດໄຟກ່ອນ ປິດໄຟດອກນີ້ກ່ອນພີ່ນ້ອງ. ນີ້ເດ້ ບັດເພິ່ນຊິມາສາບໃຫ້ກໍທາງນີ້ແຫຼະ. ນີ້ເດ້ ຕິດມາໄດ້ 8 ປີພີ່ນ້ອງ ຢາກເຮັດຮ້ານຄ້າ ແຕ່ກໍຍັງບໍ່ໄດ້ຂາຍ. ເຄີຍຂາຍເຄື່ອງຕັ້ງແຕ່ບໍ່ທັນໄດ້ຕິດອັນນີ້ ມີແຕ່ອັນນີ້ຂາຍແຕ່ກ່ອນເນາະ. ຊິຍ່າງມາເລາະເບິ່ງທາງພີ້ກ່ອນ. ນີ້ ອັນນີ້ກໍເອົາອອກມາແຕ່ໃນພຸ້ນແຫຼະ ນີ້ປວກກິນເດ້ນີ້ ນີ້ດອກເບິດເລີຍນີ້ ປວກກິນ ບໍ່ຮູ້ເມື່ອປວກເຂົ້າມາ. ແຕ່ກ່ອນກໍຂາຍເຄື່ອງ ມີລ້າງບອກລ້າງເບຍ. ນີ້ ແລ້ວຊິໃຫ້ລູກເອົາອອກ ເອົາໄປມ້ຽນທາງພຸ້ນນີ້. ນີ້ເດ້ ຍ່າງເຂົ້າໄປບໍ່ໄດ້ພີ່ນ້ອງ ມັນຍັງມ່ວມຢູ່ນີ້ ນີ້ ເພາະວ່າເຮົາຖົມໄປນີ້. ໄຄ ແຕ່ກ່ອນນີ້ ວ້າຍ ບໍ່ຢາກຊິວ່າເລີຍ ເຂົາເຈົ້າກິນຂວດເອັມຮ້ອຍ ຊິຍ່າງເຂົ້າໄປບັດມັນໂລ່ມບາດນີ້ ບໍ່ກ້າຍ່າງເຂົ້າໄປ ໄດ້ມ່ວມບາບໆເລີຍນີ້ ນີ້ ເຫັນບໍ່? ຍັງບໍ່ໄດ້ແໜ້ນເດ້ ວ່າເຮົາເອົາດິນເຂົ້າໄປ ບໍ່ໄດ້ຖົມ ເອີຍ ບໍ່ໄດ້ຕຳ. ແຕ່ກ່ອນນີ້ທໍ່ຫ້ອງນ້ຳເຮົາມັນກໍຖ້ວມ ບັດນີ້ເອົາມາຕໍ່ໃສ່ໜຶ່ງ ໂອ້ຍ ຈະແມ່ນດີໃຈແຮງຫຼາຍພີ່ນ້ອງ. ນີ້ ແຕ່ກ່ອນນີ້ອຸກໃຈເດ້ນີ້ ຝົນເຊົາແລ້ວມັນກະ ມັນແດດໄດ້ຊິນັ້ນເດ້ ນີ້ຍັງມ່ວມຢູ່ ຍັງໄປບໍ່ໄດ້ ພໍດີໂລ່ມເລີຍນີ້. ຮະ? ເພິ່ນເອີ້ນແມ່ກິນເຂົ້າ ລູກຊາຍກະ ມັນແຫ້ງກ່ອນນີ້ຊິມາ ຍັງຊິມາເອົາສັງກະສີມ້ຽນພຸ້ນໄດ້ ມ້ຽນພີ້ບໍ່ໄດ້ເດ້. ເດີພີ່ນ້ອງ ພີ້ ຈັກວ່າຫຍັງເປັນຫຍັງຫຍຸ້ມເບິດ. ແຕ່ກ່ອນຕິດຈົນຕີນຫ້ຽນ ຍັງບໍ່ໄດ້ຂາຍເຄື່ອງ ບັດນີ້ກໍ່ຂຶ້ນແລ້ວ ນ້ຳກໍຊິບໍ່ຖ້ວມບາດນີ້ພີ່ນ້ອງເອີຍ. ໂອ້ຍເນາະ ຂອບອົກຂອບໃຈເດີເອື້ອຍອ້າຍເອີຍ ທີ່ມາຊ່ວຍໃຫ້ນ້ອງມັນເປັນ ໄດ້ເຮືອນຫຼັງໃໝ່ ມ້າງເຮືອນຫຼັງເກົ່າລົງມາພີ່ນ້ອງເອີຍ. ນີ້ ມາລຳເບິ່ງໃຫ້ເບິ່ງເລີຍນີ້ ແຕ່ກ່ອນນີ້ເປັນເຮືອນໄມ້ຊັ້ນສອງຊັ້ນ ນີ້ ຍັງບໍ່ໄດ້ເກັບບໍ່ໄດ້ກວາດພີ່ນ້ອງ ມັນຝົນຕົກແລ້ວມັນເລີຍເປື້ອນ. ສ່ວນອັນນີ້ກໍຊິເອົາອອກໄປ ແຕ່ວ່າຕ້ອງໃຫ້ເຂົາເຈົ້າສາບແລ້ວກ່ອນ ເພາະວ່າພໍ່ສຸກໄຊລາວເອົາມາແຕ່ນານີ້ ໄມ້ນີ້. ທາງນອກນະຍັງບໍ່ໄດ້ທາສີພີ່ນ້ອງ ເອົາທາງໃນກ່ອນ ທາງນອກຢ່າມັນ ຍັງບໍ່ໄດ້ທ່ອນຫັ້ນແຮ່ທ່ອນຫຍັງໄວ້ເດ້ນີ້ ຫີນແຮ່ນີ້. ຊິເປີດນ້ຳລ້າງໂຕນີ້. ອັນນີ້ກໍໝໍ້ຂາຍເຝີພີ່ນ້ອງເອີຍ ເຄີຍຂາຍມາແລ້ວແຫຼະ 2 ປີ. ບໍ່ແມ່ນໝໍ້ຮົ່ວບໍ່? ບໍ່ໄດ້ຮົ່ວຕິ. ເຄີຍຂາຍມາແລ້ວ 2 ປີ ຂາຍເຝີ ພໍ່ແມ່ເສຍແລ້ວກໍງົດຂາຍ ຄືເພິ່ນເວົ້າຫັ້ນແຫຼະເນາະທຸກຄົນ ການເຈັບເປັນ ທຶນກໍຫາຍ ກຳໄລກໍເບິດ ກໍເລີຍງົດ ກໍເລີຍບໍ່ໄດ້ຂາຍ. ອັນນີ້ກໍຍັງບໍ່ໄດ້ເກັບໄປ ນີ້ແຫ້ງ ເອົາໄປຈູດໄຟ ມັນແຫ້ງ ເອົາໄປຈູດໄຟໃຫ້ມັນແຫ້ງກ່ອນ. ດຽວເຮົາຊິສີດນ້ຳລ້າງອັນນີ້ນີ້ ນີ້ ໃຫ້ລູກກິນເຂົ້າກ່ອນ ຊິເກັບອັນໂຈມນີ້ອອກ ປ້າລາວເອົາເຂົ້າມາ ລາວບໍ່ຖາມ ເພາະວ່າເຮົາຢາກໃຫ້ມັນແຫ້ງ ເຮົາຊິລ້າງ ລາວໄປໂຈມເຂົ້າມາຊະນີ້ເນາະ ເພາະວ່າຊາມຊ່າງເພິ່ນເຮັດນາແລ້ວ ເພິ່ນຊິໄດ້ມາອັນ ສາບໃຫ້ທຸກຄົນ ສາບແລ້ວກໍມາກໍ່ບ່ອນນີ້ແຫຼະນີ້ ມາກໍ່ບ່ອນນີ້. ນີ້ເຮົາຫາກະທຳມັນຄວາມສະອາດແລ້ວ ມັນແຫ້ງກ່ອນ. ເອົາ ປະມານນີ້ແຫຼະພີ່ນ້ອງ ຢາກອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ເຫື່ອອອກພີ່ນ້ອງເອີຍ. ເອົາ ຈັ່ງໃດກະທາງນ້ອງກໍຂໍຂອບໃຈເອື້ອຍອ້າຍທຸກຄົນທີ່ວ່າມາຊ່ວຍນ້ອງເນາະ ຂອບໃຈຫຼາຍໆ. ບໍ່ຄິດບໍ່ຝັນວ່າເພິ່ນຊິມາຊ່ວຍເຮົາຫຼາຍປານນີ້. ຂອບໃຈເດີເອື້ອຍອ້າຍທຸກຄົນ. ຂໍໃຫ້ເອື້ອຍອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ອາຍຸໝັ້ນຍືນ ໝັ້ນຍືນເນາະ ໃຫ້ລ່ຳລວຍກວ່າເກົ່າ ໃຫ້ເປັນເສດຖີມີມັ່ງ ສາທຸເນາະ ໃຫ້ມີແຕ່ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເນາະ. ຊ່ວຍເຫຼືອນ້ອງມາສ່ຳໃດ ກັບຄືນໄປຫາ 100 ເທົ່າພັນເທົ່າເດີເນາະ. ທານມື້ເຊົ້າກໍໃຫ້ໄຫຼເຂົ້າສູ່ຍາມເນາະ. ສາທຸ ໃຫ້ບຸນຄ້ຳນຳສູ່ ຂໍໃຫ້ສຸຂະພາບຮ່າງກາຍແຂງແຮງ. ຂອບຄຸນ FC ທຸກຄົນຄືກັນ ທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ. ຄລິບນີ້ໄປແລ້ວພີ່ນ້ອງ ພໍ້ກັນຄລິບໜ້າເດີ. ສຳບາຍດີ.